ຫຼັງຈາກທີ່ຫວ່ານໄດ້ມື້ວານນີ້ເນາະ ຫວ່ານໄປໜຶ່ງມື້ ເປັນເຂົ້າແຊ່ໜຶ່ງຄືນ ກະເອົາໄວ້ອີກສອງຄືນ ກະເລີ່ມອອກໜໍ່ຕັ້ງໜໍ່ແລ້ວເນາະ. ຫວ່ານໃໝ່ ເນື່ອງຈາກຝົນຕົກດຸໂພດ ເຮັດໃຫ້ເຂົ້າບໍ່ອອກ ນ້ຳຂັງຫຼາຍ ເຂົ້າຕາຍເບິດ ເລີຍຕ້ອງມາຫວ່ານໃໝ່. ຫວ່ານແລ້ວມື້ວານນີ້ເນາະ ກະຊິປະມານນີ້. ບ່ອນໃດມີນ້ຳແດ່ກະອອກໄວ ເລີ່ມເກີດໜໍ່ຂຶ້ນມາລະ. ບ່ອນບໍ່ມີນ້ຳກະອອກຊ້າແດ່ເນາະ. ເບິ່ງວ່າປີນີ້ຫຍ້າຊິດົກບໍ່ ຂາດຄັກ ຂາດແຕ່ນ້ຳຕົກເລີຍ. ແຕ່ລະປີນີ້ຂາດຜົງ ດິນຜົງ ດິນແຂງ ປີນີ້ເປັນຂາດນ້ຳຕົກ. ແຖວໂນ້ນທີ່ເຫັນກ່ອນນະ ເປັນດິນຜົງ ດິນແຂງ ແຕ່ໂຕເຮັດເທື່ອທີສອງ ມື້ນີ້ຕາຍເບິດ ນອກຈາກຊິເກີດໃໝ່ຫຼືໃດ ເບິ່ງໄປ. ນີ້ແມ່ນມັນເຫຼືອ ມາຫວ່ານເຮັດກ້າໄປເລີຍ ເອົາໄວ້ສາມ ເຫຼືອແລ້ວເຮົາໄວ້ເຮັດກ້າ ເອົາໄວ້ສາມ ບ່ອນມັນບໍ່ເກີດ ອອກໄວເດ້ ຢູ່ໃນນ້ຳ ເກີດໜໍ່ຂຶ້ນມາລະ. ບ່ອນບໍ່ມີນ້ຳໃນນັ້ນເກີດ. ສ່ຳນີ້ເນາະ.